ຫຼັງຈາກທີ່ວ່າມາແຕ່ນຳງົວແລ້ວເນາະ ກະມາເລາະເບິ່ງຄົນລ້ຽງງົວແຖວນີ້ ເພາະວ່າຈະໄລ່ງົວມາເນາະ ໄລ່ງົວລົງມາແຕ່ພູ ກໍມາເຫັນນົກລ້ຽງເນາະ. ອັນນີ້ແມ່ມັນສອງໂຕ ເຫັນບໍ່? ແມ່ມັນບິນ ຮ້ອງແລ້ວກໍງ່ອຍ ຢູ່ປາຍໄມ້ບໍ່ເຫັນເນາະ ມັນໄກ. ຕອນນີ້ກຳລັງຂຶ້ນຮອດເຄິ່ງຕົ້ນເນາະ ຄວາມສູງກະ 30 ປາຍແມັດ ປະມານນີ້ແຫຼະ ຮັງຢູ່ເທິງພຸ້ນເນາະ. ເພິ່ນກໍຂຶ້ນໄດ້ສູງເຕີບແຫຼະ ເຄິ່ງໜຶ່ງແຫຼະ ພັກຜ່ອນ. ເອົາ ຕອນນີ້ກໍຂຶ້ນມາຮອດແລ້ວເນາະ ດຽວເຮົາມາເບິ່ງນຳກັນວ່າມັນຊິມີລູກຢູ່ບໍ່. ຮອດເທິງແລ້ວ ໂອ້ ໂອ້ຍ ນ້ອງຫຍັງໄດ໋ນີ້ ເຫັນບໍ່? ນີ້ ເຫັນບໍ່? ເຫັນຢູ່ບໍ່ເນາະ? ຫົວນົກຫຍັງເດ? ອ້າວ ນົກຫຍັງເດ ໂຕຫຼາຍໆ ຫື? ນົກຫຍັງໂຕຫຼາຍໆນີ້ຮະ? ຫາງນົກອຽງນີ້. ມີຈັກໂຕເນາະ? ເບິ່ງອີກກ່ອນ. ຕາຍ ຫາງນົກອຽງແມ່ນແຕ່ລູກນົກກະເວົ້າ ຫາງນົກກະເວົ້າບໍ່? ໂຕຫຼາຍໆ ອຽງຊິບໍ່ມີແດ່ບໍ່ໃນນີ້? ຮະ? ບໍ່ເຫຼືອຈັກໂຕແດ່ບໍ່ ນົກອຽງ? ໂອ້ ດວງດີມື້ນີ້ ນົກອຽງໂຕໜຶ່ງ ນົກອຽງມີໂຕໜຶ່ງແດ່ນີ້. ນີ້ ໂອ້ ແມ່ມັນບິນເນາະ ແມ່ບິນໄປບິນມາເທິງ. ວ້າວ ໂອ້ ແມ່ມັນບິນ ຄວາມຫ່ວງລູກເນາະ. ໂອ້ ແມ່ມັນບິນ ຄວາມຫ່ວງລູກເນາະ. ໂອ້ ໜ້າຊິມີເບິດສາມໂຕເນາະ ສາມໂຕນີ້ໂອເຄເລີຍເດ້ ເສຍດາຍ. ເຫັນບໍ່ ແມ່ມັນ ແມ່ມັນບິນມາ ໄວ້ກ່ອນ ເກັບໄວ້ ເກັບໄວ້. ເອີຍ ນີ້ນະ ນົກກະເວົ້າມາໄຂ່ໃສ່ ໂອ້ຍ ຊິໄດ້ຮັງ ມັນຊິໄດ້ລູກນົກອຽງ ໃຄແຕ່ວ່າມີໂຕໜຶ່ງ ສອງໂຕ ມັນກະເວົ້າເບິດສອງ. ນີ້ ໂຕນີ້ແຫຼະພາຮ້ອງ ຕ້ອງໂພດດີໆກະເວົ້ານະ ໄຂ່ໃສ່ແຕ່ຮັງຄົນອື່ນເນາະ. ນີ້ ເອົ້າ ສ່ຳນີ້ກໍໂອເຄລະ ໂຕໜຶ່ງ ແທນທີ່ຊິນົກກະເວົ້າໂຕໜຶ່ງ ນົກນີ້ສອງໄຂ່ເນາະ.